ແມ່ຊື້ມາວານນີ້. ສະບາຍດີເດີ ບ່າວນົງເດີ. ໂດຍ ສະບາຍດີ ສະບາຍດີ. ຂອບອົກຂອບໃຈຫຼາຍໆເດີ. ໂດຍ ແມ່ ສັດທາຜູ້ທີ່ ແມ່ຄຳແສນ ແມ່ຄຳແສນ ມີສັດທາໃຈດີ ມີມະນຸດສະທຳ. ໂດຍ ມີຄວາມເມດຕາຕໍ່ຜູ້ທີ່ດ້ອຍໂອກາດ ຕົກທຸກໄດ້ຍາກ. ຂໍໃຫ້ແມ່ມີຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂະ ພະລະ ໃຫ້ໝັ້ນໃຫ້ຍືນ ນຶກເງິນໃຫ້ໄດ້ເງິນ ນຶກທອງໃຫ້ໄດ້ທອງ ຄິດປາດຖະໜາສິ່ງໃດໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ຂໍໃຫ້ສວຍລວຍ ຂໍໃຫ້ສວຍລວຍ ສາທຸ. ກັບເຮົາເຈັບແຮງ ກໍເຈັບແຮງ. ສ່ຳກັບ ຜົວຕາຍບໍ່ພໍ ໄລ່ໜີແຕ່ເຮືອນ. ສ່ຳກັບບໍ່ແມ່ນ ຂ້ານ້ອຍກໍໄປບວດ ໄປບວດໄດ້ ໄປຢູ່ນຳວັດໂພນງາມ. ວັດໂພນງາມນະບໍ່? ແມ່ນ. ໂອ້ ຄັນຜູ້ຂ້າມີບຸນວ່າຊະ. ໂດຍ ສິ່ງທີ່ຜູ້ຂ້າເຮັດ ຂໍໃຫ້ເປັນບຸນຜູ້ຂ້າ. ໂດຍ ໂດຍ ໂດຍ. ຈົນສາໝົດບ້ານໝົດເມືອງ ໄລ່ຂ້ານ້ອຍໜີ. ແມ່ຂ້ານ້ອຍກໍມາເພິ່ງຜູ້ນີ້ ກໍເລີຍມາເພິ່ງອາຈານເພິ່ນນີ້. ແມ່ນ. ໂດຍ ເພິ່ນກໍບອກວ່າ ແມ່ຍ່າເອີຍ ວ່າ ແນວໃດກໍສູ້ເດີ ວ່າ ເນາະ ບໍ່ປະບໍ່ຖິ້ມເຈົ້າດອກ. ເພິ່ນກໍໄປສົ່ງເຂົ້າສົ່ງນ້ຳ. ໂອ້ ໂດຍ ໂດຍ ໂດຍ. ຄັນວ່າແລ້ວກໍເປັນແມ່ແຕ່ຊາດກີ້ ເນາະ ແລ້ວກໍມາພົບກັບຜູ້ນີ້. ເອີຍ ພະຍານາກເພິ່ນເອີ້ນໃຫ້ມາພໍ້ກັນອີ່ຫຼີ ພໍ່ແມ່ພີ່ນ້ອງ. ແມ່ ແມ່ເພິ່ນກໍຖືພະຍານາກສາມ ຫ້າພະອົງວ່າເດ້. ແມ່ນ. ອັນລູກໄປບໍ່ຈື່ຊື່ປານໃດ ຫ້າພະອົງເພິ່ນ ຂອງແມ່ຫັ້ນ ຂອງພະຍານາກ. ໂອ້ ນາງນີ້ ຂະນ້ອຍນີ້ເປັນເຊື້ອຊາດພະຍານາກມາເກີດ. ໂອ້ ໂດຍ ໂດຍ ໂດຍ. ແຕ່ລູກກະບໍ່ເຂົ້າໃຈຄືກັນກ່ຽວກັບພະຍານາກຫັ້ນນະ ແຕ່ວ່າເຫັນເພິ່ນຖືວ່າແມ່ນີ້ນັບຖືພະຍານາກ ແມ່ນ ພະພຸດທະເຈົ້າ. ແມ່ນ ພະພຸດທະເຈົ້າກັບພະຍານາກນີ້ຮ່ວມກັນ ເຫັນບໍ່? ແມ່ນ ພະຍານາກນີ້ເພິ່ນມາເບິ່ງເມືອງມະນຸດຫຼາຍ ເພາະວ່າ ໂດຍ ເພິ່ນວ່າມະນຸດນີ້ບໍ່ມີສິນທຳຫຼາຍ ແລະ ຈັ່ງທຸກຈັ່ງຍາກ ເນາະ ບໍ່ມີສິນບໍ່ມີທຳ ບໍ່ມີສິນບໍ່ມີທຳ ແລະ ພະພຸດທະເຈົ້າແຕ່ງພະຍານາກຂອງພະພຸດທະເຈົ້າໂດຍກົງລົງມາ. ໂດຍ ໂດຍ. ຫຼໍ່ຫຼອມຂອງພະຍານາກຫັ້ນເດ້ ຄູ່ມື້ນີ້ເດ້. ໂດຍ. ມາຮັກສາມະນຸດມະນາ. ໂດຍ. ບໍ່ງ່າຍຈັງຊີ້ເນາະ ສະໝຸນໄພ ຊື້ສະໝຸນໄພເພີ່ມເຕີມໃຫ້ແມ່ເພິ່ນ. ໃສ? ເຫັນແມ່ເພິ່ນແນະນຳໃຫ້ ເພິ່ນກໍເລີຍອັນນັ້ນ. ໂອ້ຍ ກິນເປັນປະຈຳ. ບໍ່ ແມ່ກິນເປັນປະຈຳ? ກໍເພິ່ນນັ້ນແຫຼະກິນເປັນປະຈຳ. ເອີ ກໍແຮງດີແຫຼະ. ໂດຍ ໂດຍ. ໃສ່ແຕ່ພິກໄທ. ພິກໄທບໍ່ມີ. ແມ່ຢາກໄດ້ພິກນ້ຳຮ້ອນຫັ້ນນະ ໃຫ້ລາວ. ເອີ ເປັນພິກໄທບໍ່? ບໍ່ ພິກນ້ຳຮ້ອນ ພິກໃສ່ນ້ຳຮ້ອນ. ເປັນຈັ່ງໃດ? ພິກໃສ່ນ້ຳຮ້ອນມັນເປັນຈັ່ງໃດແມ່? ເບິ່ງແມ່ຊິຂຶ້ນໄປເອົາ. 115,000 ກີບ. ໂອ້ ໂອ້ໂຕ ໂອ້ ຫົວຍອງທ້ອງປຸ້ງເລີຍບາດນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ພີ່ນ້ອງ. ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມ ຢ່າຂ້າມໂຄສະນາ. ຂອບພະຄຸນຄັບ ຂອບອົກຂອບໃຈ. ມື້ນີ້ເບິ່ງມືບ່າວນົງໄວ້ພີ່ນ້ອງ ເປັນມືໄດ້ຫັກແຫຼະ. ນີ້ເດ້ລູກ. ຮະ? ໂອ້ ແນວເກັບນ້ຳຮ້ອນ. ໂດຍ. ໂອ້ ແນວເກັບນ້ຳອຸ່ນໄວ້ກັນເນາະ. ໂດຍ ໂດຍ. ຢາກໄດ້ຈັກອັນໜຶ່ງບໍ່? ສອງອັນ. ສອງອັນເນາະ. ໂດຍ ໂດຍ ໂດຍ. ຢາກໄດ້ມື້ນີ້ໄດ໋. ດຽວນີ້ເລີຍ. ສະບາຍດີ. ໂດຍ ພໍດີເພິ່ນຄືຊິໃສ່ນ້ຳອຸ່ນນັ້ນແຫຼະ ໃສ່ນ້ຳຮ້ອນໃຫ້ລຸງອາດກິນ. ລຸງອາດເຮັດຫຍັງຢູ່? ຜິງໄຟບໍ່? ໂອ້ ດັງໄຟ ຍັງວ່າໜາວ. ລາວສັ່ນແຮງໄດ໋ມື້ນີ້ ມື້ນີ້ສັ່ນແຮງ ແດດບໍ່ອອກເນາະ ແດດບໍ່ອອກ ແລ້ວກໍຕົ້ມໃຫ້ຫົ່ມຕັ້ງແຕ່ເດິກໆ. ໂດຍ ມາພີ້ກ່ອນຊັ້ນ ຫົ່ມແລ້ວກໍໄຟກໍໄໝ້ຜ້າ. ໂດຍ ມື້ນີ້ກໍໄດ້ມາເປັນສະພານບຸນໃຫ້ເພິ່ນອີກເທື່ອໜຶ່ງພີ່ນ້ອງ ຫຼັງຈາກທີ່ເຮົາໄດ້ ມື້ກ່ອນກໍໄດ້ຊື້ທີ່ຢູ່ທີ່ນອນໃຫ້ລຸງອາດ ມື້ນີ້ກໍໃຫ້ທາງເອື້ອຍເພິ່ນນຳໄປພີ່ນ້ອງ ພໍດີແມ່ເພິ່ນວ່າຊື້ໃຫ້ເອື້ອຍເພິ່ນແດ່ ເສື້ອສາດອາດສະນອນເນາະ ແລະພ້ອມດ້ວຍເຂົ້າສານ 50 ໂລໃຫ້ພີ່ນ້ອງ. ເຂົ້າສານຕົວນີ້ 50 ໂລນີ້ ລາຄາ 750,000 750,000 ໃຫ້ພີ່ນ້ອງ. ບັດອີກບາງຮ້ານ 680,000 ລາຄາແຕກຕ່າງກັນ ເພິ່ນວ່າຕົວນັ້ນອາດຈະເປັນເຂົ້າ ນາແຊງ ນາແຊງ. ໄຟໄໝ້ແລ້ວ ໄຟໄໝ້ເຮີ້ຍ. ເອົາແມ່ໃຫ້ເພິ່ນຕົ້ມໃຫ້ເພິ່ນຫົ່ມແລ້ວກໍ ໂອ້ ເພິ່ນກໍບໍ່ໄດ້ເຫັນທາງຫຼັງເນາະ ທັງຫົ່ມທັງອັນນີ້ກໍເລີຍໄໝ້ເລີຍ. ດີແລ້ວບໍ່ໄໝ້ຄົນ ໂອ້ຍ ກໍບໍ່ເຫັນເນາະ. ມານັ່ງພີ້ຊະ ມານັ່ງຢູ່ນຳກັນ ແມ່ກໍນັ່ງນຳກັນເດີ. ມາ ຂອບມົກຂອບໃຈແມ່ເພິ່ນກ່ອນ ຈັ່ງວ່າກັນ. ອັນນີ້ເດີລູກ ເດີ ໂດຍ ອັນນີ້ກໍໃຫ້ແມ່ ອັນນີ້ກໍໃຫ້ແມ່ ອັນນີ້ກໍແມ່ກັບລຸງອາດສອງຄົນ ນອນພຸ້ນລະ. ອັນນີ້ບໍ່ມີແປ້ງອັນນັ້ນເນາະແມ່ເນາະ ແປ້ງໄລ່ມົດ. ກໍມີແຕ່ດັງໄຟຢູ່ຫັ້ນແຫຼະ. ວ່າແຫຼະ ຄັນແປ້ງໄລ່ມົດແລ້ວເພິ່ນຊິບໍ່ຍ່າງອັນນີ້ເດ້. ແຕ່ວ່າເພິ່ນບໍ່ຕາຍເດ້ ເພິ່ນຊິແລ່ນເຂົ້າຮັງເບິດ. ບໍ່ ແມ່ຊິດັງໄຟແລ້ວກໍເອົາຂີ້ເຖົ້ານັ້ນ. ໂອ້ຍ ຂອບອົກຂອບໃຈຫຼາຍໆ. ໂດຍ ນັ່ງຢູ່ເທິງໄດ້ບໍ່ແມ່? ຢູ່ເທິງພີ້ ເພິ່ນຢາກເຫັນແບບແຈ້ງໆ. ມົດຄົບແມ່. ບໍ່ ຢູ່ເທິງຕຽງເຮົານີ້ໄດ໋. ນີ້ຊິນັ່ງນີ້. ຊິນັ່ງຢູ່ເກົ້າອີ້. ລຸງອາດນັ່ງຢູ່ເທິງບໍ່ໄດ້ແນ່ນອນ ເພິ່ນເນາະ ຫງາຍຫຼັງໂລດ ຄັນເພິ່ນນັ່ງຢູ່ເທິງ. ນີ້ສະໝຸນໄພເພິ່ນເອົາມາໃຫ້. ໂດຍ ສະໝຸນໄພ ເພິ່ນວ່າ ເຮົາກິນຫັ້ນແຫຼະ. ປົກກະຕິແລ້ວກໍກິນເນາະ. ໂດຍ ປົກກະຕິລຸງອາດກໍກິນ. ແມ່ຊື້ມາວານນີ້. ສະບາຍດີເດີ ບ່າວນົງເດີ. ໂດຍ ສະບາຍດີ ສະບາຍດີ. ຂອບອົກຂອບໃຈຫຼາຍໆເດີ. ໂດຍ ແມ່ ສັດທາຜູ້ທີ່ ແມ່ຄຳແສນ ແມ່ຄຳແສນ ມີສັດທາໃຈດີ ມີມະນຸດສະທຳ. ໂດຍ ມີຄວາມເມດຕາຕໍ່ຜູ້ທີ່ດ້ອຍໂອກາດຕົກທຸກໄດ້ຍາກ. ຂໍໃຫ້ແມ່ມີຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະ ໃຫ້ໝັ້ນໃຫ້ຍືນ ນຶກເງິນໃຫ້ໄດ້ເງິນ ນຶກທອງໃຫ້ໄດ້ທອງ ຄິດປາດຖະໜາສິ່ງໃດໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ຂໍໃຫ້ສວຍລວຍ ຂໍໃຫ້ສວຍລວຍ. ສາທຸ ສາທຸ. ແມ່ວ່າງເທົ່ານັ້ນເດີ ແມ່ມີວຽກ. ແມ່ອວຍພອນເທົ່ານັ້ນແຫຼະ ແມ່ເພິ່ນຊິໄປເຮັດວຽກຂອງມັນ. ໂດຍ ໂອເຄ ໂອເຄ ໄດ້ແມ່ໄດ້. ແມ່ລູກກໍຊິນັ່ງລົມກັບ ແນວລຸງອາດ ແຂກເພິ່ນມາ ຊິໄປພາເພິ່ນໄປກວດອີກໄດ໋ ອັນນີ້ກໍ ໂອ້ ພາຜູ້ໃດໄປກວດ? ເອົາພາເພິ່ນນີ້ແຫຼະ. ໂອ້ ພາເພິ່ນກິນເຂົ້າກິນນ້ຳແລ້ວກໍໄປກວດ. ໂດຍ ໂດຍ ໂດຍ. ເພິ່ນຊິພາ ໄດ້ນີ້ ເພິ່ນຊິພາໃຜໄປກວດ? ຊິພາແມ່ຍາຍ. ດີ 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 ພາໄປກວດ. ໂດຍ ສະບາຍດີ ໂດຍ ແມ່. ໂດຍ ຂໍອະນຸຍາດນັ່ງບໍ່ງາມເດີ ເພາະວ່າມົດໄລ່. ໂດຍ ມົດເດີແມ່ນາ ມົດຫຼາຍໆ. ມາຊ່ອຍເພິ່ນເນາະ. ໂດຍ ມີບຸນຍອດຫອມຍອດກ້ຽວ ເປັນອານິສົງຊ່ອຍເພິ່ນ. ໂດຍ ແມ່ນາບອກວ່າ ຄະແນນໄປບັດນີ້ເຈີເພິ່ນໄປແມ່ເລີກງານ. ຂະນ້ອຍເວົ້າວ່າ ອາຈານ ຂະນ້ອຍວ່າໄປບັດນີ້ເຈີເພິ່ນກະໄຄ ຂະນ້ອຍວ່າຈັ່ງຊີ້ແຫຼະ. ໂດຍ ມາເຈີອັນນີ້ ເຈີຂະນ້ອຍນີ້. ໂດຍ ເຈີ ໂອ້ຍ ເພິ່ນຢູ່ໃນດອກໄມ້ທຽນຄູ່ໄດ໋ ເພິ່ນເປັນໄສຍະສາດ ແມ່ທຽມໄສຍະສາດ. ໂອ້ ໂດຍ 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 ສາທຸ. ຂະນ້ອຍຕາຍມາສາມມື້. ແນ່ ຄືວ່າເປັນຕາຢ້ານແທ້? ສາມມື້ໂຊ. ໂອ້ ໂຊແລ້ວໄປນຳຜົວຢູ່ບ້ານໂນນຍາງນັ້ນແຫຼະ. ແມ່ຢ້ານເພິ່ນອັດຄລິບ ເພິ່ນລົມກັບແຂກ. ໂດຍ ໂດຍ ບໍ່ເປັນຫຍັງ ຖ້າບໍ່ແມ່ນອັນ ບໍ່ແມ່ນຄວາມລັບກໍເວົ້າໄດ້ຫັ້ນນະ. ເວົ້າໂລດ ເວົ້າໂລດ ຄັນແມ່ຍ່າເວົ້າ. ໂດຍ ເພາະວ່າຂ້ານ້ອຍຫັ້ນເປັນຄົນຕາຍຄືນ ວ່າຊັ້ນ. ໂດຍ ໂຊຈົນຕາຍ. ປ້າ ພໍ່ແມ່ເອື້ອຍນ້ອງຈົນຖິ້ມໝົດ ຂ້ານ້ອຍນັ້ນນະ. ຕອນໂຊນັ້ນ ຕອນໂຊຫັ້ນພໍ່ແມ່ກໍບໍ່ມີ ຕາຍໄປນຳຜົວ ຜົວກໍຕາຍ ຜົວກໍເສຍ ຜົວກໍເສຍ ແລ້ວກໍສ່ຳວ່າເປັນຫຍັງກໍບໍ່ຮູ້ເນາະ ຕາຍໄປແລ້ວກໍຄືນມາ ຈັ່ງມາເປັນແບບຊີ້. ຈັ່ງໄຄແນ່ບໍ່? ຈັ່ງໄຄແນ່. ໂອ້ ແຕ່ຊິເຮັດຫຍັງບໍ່ໄດ້ ຢູ່ໃນການຂໍ້ບັງຄັບ. ດຽວນີ້ບໍ່? ແມ່ນ. ໂອ້ ແລ້ວກໍມາປຸກຮອປຸກໂຮງກັບບ້ານເມືອງເພິ່ນມາຊ່ອຍ. ໂດຍ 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 ໂດຍ. ຢູ່ໃນສິນໃນທຳແຫຼະ. ເພິ່ນກໍຊ່ອຍ ແຕ່ຍັງບໍ່ທັນສຳເລັດ. ໂດຍ ໂດຍ. ຫ້ອງນ້ຳຫ້ອງໃນກໍຍັງບໍ່ທັນພຽງພໍ. ໂອ້ ບ່ອນຢູ່ບ່ອນເຊົາກໍຍັງຢູ່ໃນຂີ້ດິນດອນຕອນຫຍ້າຢູ່. ຂອງເພິ່ນບໍ່? ດິນຂອງແມ່ ດິນຂອງຊົນນີ້ແຫຼະ. ບໍ່? ຢູ່ຜູ້ດຽວບໍ່ແມ່ນີ້ກະ? ແມ່ມາຢູ່ນີ້ຢູ່ຜູ້ດຽວ. ລູກຫຼານເລນຫຼອນເດ? ລູກຫຼານ ລູກເຂົານ້ອຍກໍແບບເຂົາກໍໄປນຳລູກນຳເມຍເຂົາ. ໂອ້ ເຂົາກໍເອົາເມຍ ເຂົາກໍເອົາເມຍ ແລ້ວກໍແມ່ກໍຢູ່ນຳບ້ານນຳເມືອງ ຢູ່ກາງລັດຮັກຊາຢູ່ຊີ້ແຫຼະ. ແລ້ວກໍເລີຍມາຈັ່ງຊີ້ ກໍມາພົບເພິ່ນ ແລ້ວກໍເປັນຮັກເປັນແພງ ເປັນລູກຮັກຂອງເພິ່ນ. ໂອ້ຍ ແມ່ເພິ່ນນີ້ຮັກສາເບິດສູ່ຄົນອີ່ຫຼີຊັ້ນນະ. ແມ່ຜູ້ນີ້ມີແຕ່ຊ່ວຍຄົນ ແມ່ ແມ່ຜູ້ນີ້ມີແຕ່ຊ່ວຍຄົນອີ່ຫຼີ. ໂດຍ ໂດຍ. ໂອ້ ກະມານີ້ກະວ່າເຈັບໃນທ້ອງ ແລ້ວກະຢາກໄປກວດ ແລ້ວກະວ່າເພິ່ນໄປ. ໂອ້ ໄປກວດກ່ອນບໍ່ຈະກິນເຂົ້າ. ກວດຢູ່ໂຮງໝໍ ກວດເຂົາແລ້ວຈະໄປກິນເຂົ້າ. ກວດໃນຄລີນິກ. ໂອ້ ຄລີນິກບ້ານເຮົານີ້ບໍ່ ຫຼືແກ້ງກອກ? ໂອ້ ບໍ່ເວົ້າຫຼາຍ ຄວາມອົດທົນ ແມ່ນີ້ເນາະ. ພັກຜ່ອນເລີຍ ຂໍເຄື່ອງມາກໍໄດ້. ນີ້ນະ ຈັ່ງຊີ້ ແມ່ເລີຍເວົ້າວ່າ ໂອ້ ອັນ ຂ້ານ້ອຍຢາກເຫັນເພິ່ນເດີ ແມ່ນໆ ຢາກເຫັນເພິ່ນເນາະ ວ່າຈັ່ງຊີ້ແຫຼະ. ໂດຍ ຄັນມີກໍເຫັນ ເພິ່ນວ່າຈັ່ງຊີ້ ເພິ່ນວ່າ. ນີ້ກໍບໍ່ໄດ້ວ່າຈັ່ງຊັ້ນດອກ ມີເວລາກໍເຫັນກັນ. ແມ່ນ. ໂດຍ ເພິ່ນກໍບໍ່ໄດ້ວ່າເຖິງວ່າ ໂອ້ຍ ໃຫ້ເພິ່ນພົບແດ່. ໄດ້ ສະແດງວ່າແມ່ເພິ່ນນີ້ຢູ່ເມືອງຊົນເຮົານີ້ ຢູ່ແຖວໃດນະ? ອັນນີ້ໃນວັດ ອັນນີ້ວັດໃຕ້ ຫາມີພວກຈຳພໍຢູ່. ໂອ້ ເພິ່ນທານດິນກໍດີ ວັດໃຕ້ນະເນາະ. ແມ່ນ ໂດຍ ວັດຍານົນ ຫັ້ນເດ້ ມີພວກຈຳພໍ. ໂດຍ ໂດຍ ພາຍໃນວັດເລີຍບໍ່ເຮືອນ ຫຼືນອກ? ຢູ່ໃນນອກ ຢູ່ໃນນອກ ພວກຈຳພໍ ແຕ່ວ່າກໍເປັນດິນຂອງ ເປັນດິນຂອງເພິ່ນທານໃຫ້ຂ້ານ້ອຍ. ໂອ້ ຂອງວັດບໍ່ເພິ່ນທານໃຫ້ ຫຼືຊາວບ້ານ? ບໍ່ ຂອງຊາວບ້ານ. ໂອ້ ທີ່ເພິ່ນລະດົມກັນເອົາຊ່ອຍ. ແມ່ນ ແບບວ່າຄົນຜູ້ດຽວຫັ້ນເມດຕາແມ່. ໂອ້ ກໍຊິເປັນລູກຂອງແມ່ແຕ່ຊາດກີ້. ແລ້ວກໍເລີຍສ້າງຢູ່ນີ້ກໍເຮັດນຳສິນນຳທຳ ກໍເອົາແຕ່ບຸນຫັ້ນແຫຼະ. ໂດຍ ຊິມີຜູ້ມາກິນມາທານວ່າຊັ້ນແຫຼະແມ່. ກໍຍັງບໍ່ສຳເລັດ. ໂດຍ ແລ້ວກໍຍັງຢູ່ຂີ້ດິນດອນຕອນຫຍ້າຢູ່ຊີ້ແຫຼະ. ບໍ່? ບໍ່ມີເຮືອນເລີຍ ຫຼືຈັ່ງໃດ? ກໍແບບເຮັດໃຫ້ເຮືອນຫັ້ນແຫຼະ ແຕ່ວ່າມັນບໍ່ສຳເລັດ. ແຕ່ພໍໄດ້ຢູ່ງໍແຕ່ອັນແບບ ອັນນີ້ຍັງບໍ່ທັນປູອີຫຍັງຫັ້ນເດ້ ຍັງຊິເປັນຂີ້ດິນຢູ່. ເຮົາກໍ່ຊິສູງໆຂຶ້ນນະ. ໂດຍ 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 ຢູ່ໂຕ ຍັງບໍ່ແລ້ວ. ໂອ້ ເວົ້າງ່າຍໆກໍຢູ່ໂຕຜູ້ດຽວ. ຢູ່ໂຕຜູ້ດຽວ ລູກຫຼານກໍໄດ້ຜົວໄດ້ເມຍເບິດ. ແມ່ນ. ເຂົາກໍມາເບິ່ງມາແຍງຢູ່ບໍ່? ກໍບໍ່ ແນ່ ເລັກໆນ້ອຍໆໄປຊັ້ນແຫຼະ ມັນກໍບໍ່ສົມວ່າເຮົາເປັນແມ່ ກໍໄປບຸນຂອງແມ່ ມັນກໍຊິເປັນຈັ່ງຊີ້ ເບິ່ງບ້ານເບິ່ງເມືອງຈັ່ງຊີ້ນະ. ຄືເປັນຈັ່ງຊັ້ນເນາະ. ແມ່ນ ໃບບຸນມັນກໍເປັນຈັ່ງຊີ້ແຫຼະ. ໂອ້ຍ ພີ່ນ້ອງເອີຍ ລູກເຕົ້າກໍແບບວ່າເອົາລູກເອົາເມຍກໍທຸກຍາກອັນນີ້. ເຂົາກໍ ເຂົາກໍບໍ່ກຸ້ມ ເຂົາກໍບໍ່ກຸ້ມປາກກຸ້ມທ້ອງເນາະ. ແມ່ນ ບໍ່ແມ່ນວ່າລູກປະລູກຖິ້ມ ແຕ່ເບິ່ງແຕ່ຫູດູແຕ່ຕາ ເຮັດຫຍັງບໍ່ໄດ້. ໂດຍ ໂອ້ ແມ່ນແຫຼະ ສ່ວນຫຼາຍກໍເປັນຈັ່ງຊັ້ນແຫຼະ. ແມ່ນ. ເຂົາກໍຊິຊ່ອຍຜູ້ອື່ນບໍ່ໄດ້ ເພາະວ່າເຈົ້າຂອງກໍຊິບໍ່ລອດ. ເຈົ້າຂອງເອງກໍບໍ່ລອດ. ແມ່ນ. ແລ້ວກໍແມ່ກໍບຸກບືນ ກໍຢູ່ໝອກຜ້າສາມມື ເດດອກໄມ້ແທນຄູ່. ໂດຍ ອໍ ໄປຈັ່ງຊີ້ ອາໄສບຸນຮັກສາເນາະ. ອາໄສບຸນຮັກສາ. ໂດຍ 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 ກໍເລີຍວ່າເຈັບໃນທ້ອງ ກໍໂທເພິ່ນວ່າ ຄືນນີ້ກໍລົມກັນວ່າ ຄັນຝົນບໍ່ຕົກກໍມາເດີ. ໂດຍ ກໍເລີຍວ່າມານຳລົດໂດຍສານ. ລົດໂດຍສານ? ແມ່ນ. ອ້າວ ຂີ່ລົດໂດຍສານເນາະ. ຄືຊິໄກ ໄກແລ້ວ ຢູ່ຕາໂນນໃດ໋. ບ້ານຕາໂນນ. ບໍ່ ຕາໂນນໂພນທັນແມ່ນບໍ່? ຕາໂນນໂພນຕານ. ຕາໂນນໂພນຕານ. ແມ່ນ. ໂອ້ ຄິດວ່າ ເຮືອນຂ້ານ້ອຍຫັ້ນຢູ່ນີ້ນີ້ອີກ ນີ້ນີ້ນີ້. ມາຢູ່ໃນເມືອງ. ໃນບ່ອນວັດໃຕ້ ໂດຍ. ອ້າວ ເຮືອນນະຢູ່ນີ້. ແມ່ນ ອັນນັ້ນຫັ້ນເມືອນຳຜົວ ບາດຊີ້ນະ ແລ້ວຜົວລະຕາຍ ບາດຊີ້ນະ. ໂອ້ ແຕ່ວ່າປັດຈຸບັນນະຢູ່ນີ້ແລ້ວ. ແມ່ນ. ເຂົ້າໃຈແລ້ວຈ້ະ. ນຶກວ່າຫາກະຂີ່ລົດມາເມື່ອກີ້ນີ້ ຫ້ວຍ ຄືຊິມາໄວ. ບ້ານຜົວ ບ້ານຜົວ ຕາຍ. ທາງພຸ້ນເພິ່ນກະມີມໍລະດົກຕົກທອດໃຫ້ຢູ່ບໍ່? ມູນມັງສັງຂະຍາ. ບໍ່ມີ ເພິ່ນບໍ່ໃຫ້ ປ້າລຸງບໍ່ໃຫ້. ປາໂຕ ບໍ່ໃຫ້ ຈົນແມ່ແທ້ຫົວເຂົ້າວັດໄດ້. ປາ ໄລ່ແມ່ໜີ ພໍ່ຕາຍນີ້ໄລ່ແມ່ໜີ ບໍ່ໃຫ້ມັ່ງໃຫ້ມູນ. ໂດຍ. ແມ່ ອ້າງໂທ ຢາກເວົ້າຫຼາຍ ຄັນວ່າມີໃຜ ເນາະ ເວົ້າກໍສ່ຳວ່າໂຈມຕີເພິ່ນເນາະ. ຊີວິດເນາະ ພີ່ນ້ອງເອີຍ. ບໍ່ຢາກເວົ້າ. ໂດຍ ໂດຍ ໂດຍ. ພິລຶກວ່າເຮັດກັບ ລູກຈັກຄົນຊະແມ່? ລູກສີ່ຄົນ. ໂອ້ ລູກທັງສີ່ຄົນເວີຍພີ່ນ້ອງ. ຄັນເວົ້າມາແລ້ວຢາກໄຫ້ ມັນແຄ້ນ ມັນແຄ້ນເນາະ. ແມ່ນ. ເພິ່ນເຮັດກັບເຮົາເຈັບແຮງ. ກໍເຈັບແຮງ. ສ່ຳກັບ ຜົວຕາຍບໍ່ພໍ ໄລ່ໜີແຕ່ເຮືອນ. ສ່ຳກັບບໍ່ແມ່ນ ຂ້ານ້ອຍກໍໄປບວດ ໄປບວດໄດ້ ໄປຢູ່ນຳວັດໂພນງາມ. ວັດໂພນງາມນະບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ມື້ວານນີ້ກໍໄປສັງຄະທານ. ໂດຍ ວັດຍະທານເພິ່ນຫັ້ນເນາະ. ແມ່ນ. ໂດຍ ອັນນີ້ກໍຫາເວລາໄປຢູ່ໄດ໋ ຊິໄປພໍໄດ້ໄປທຳບຸນຍະທານເພິ່ນ. ແມ່ນ. ເພິ່ນຫາກໍມໍລະນະພາບ. ຈັ່ງຊັ້ນເນາະ. ແມ່ນ. ພໍ່ເຖົ້າແມ່ເຖົ້າກໍໄດ້ ໃຈຈືດໃຈດຳ. ບໍ່ໄດ້ແບ່ງອີ່ສັງໃຫ້ຈັກ ຢູ່ນຳສາມີນະຈັກປີ? ໄປຢູ່ 20 ປາຍປີ. ປາດໂທ້ 20 ປາຍປີ. ກໍໄລ່ໜີ. ໂອ້ ວ່າບໍ່ແມ່ນວ່າເຈົ້ານີ້ຊິມີມັ່ງມີມູນໃຫ້. ແລ້ວກໍລູກເຕົ້າເຂົາກໍໄປເອົາລູກເອົາເມຍ ແລ້ວກໍເລີຍລູກຮັກແມ່ໃນບ້ານນີ້ ກໍເລີຍເພິ່ນເອົາດິນດອນຕອນຫຍ້າໃຫ້ແມ່. ໂດຍ. ແລ້ວກໍຍັງບໍ່ທັນສຳເລັດ ໃຫ້ກໍດີ ເພາະວ່າມັນໃຫ້ແຕ່ລູກໃຫ້ ແຕ່ມັນຍັງບໍ່ສຳເລັດ ວ່າຊັ້ນຊະ. ກໍຢູ່ໄປ ຄິດວ່າເອົາໂດຍແຕ່ບຸນ. ໂດຍ. ມື້ໜ້າມື້ໃດຫາໄດ້ມີໂອກາດໄດ້ໄປຢ້ຽມເພິ່ນໄປພີ່ນ້ອງ. ໂດຍ. ຢູ່ໃນວັດໃຕ້. ແມ່ນ. ໃກ້ໆວັດໃຕ້ ວັດຍານົນ. ໂດຍ. ແຕ່ກີ້ແຮງຄັກ ມາຢູ່ໃນສິນໃນທຳ ດອກໄມ້ຂ້ານ້ອຍນີ້ ຂ້ານ້ອຍຢູ່ຜູ້ດຽວ. ບໍ່ໃຫ້ໃຜເຫັນ ອີ່ສັງກະຢ່າ ຂ້ານ້ອຍກັ້ງແບບຫຍັງ ເອົາແພສາກມາກັ້ງ ແລ້ວກໍໄຫວ້ພະຈຳສິນຢູ່. ອໍ ຄວາມທໍລະມານ ແຕ່ຄິດໃນໃຈວ່າ ມີແຕ່ນົບຫາພະພຸດທະເຈົ້າທີ່ຊ່ອຍເຫຼືອຂ້ານ້ອຍ. ໂດຍ. ແລ້ວຢູ່ມາຢູ່ມາແລ້ວ ເມືອງມະນຸດແລ້ວມາເຫັນຂ້ານ້ອຍ ແລ້ວກໍຜູ້ໃດກໍຫຼັ່ງຂຶ້ນໄປຂຶ້ນໄປ ແລ້ວກໍໄປຊ່ອຍ. ໂອ້. ແຕ່ຍັງບໍ່ແລ້ວຢູ່ ໂດຍ ມາສ້າງນີ້ໄດ້ 7 ປີ. ໂດຍ. ແມ່ນ ແຕ່ຍັງບໍ່ສຳເລັດ. ມາສ້າງເຮືອນໃຫ້ 7 ປີ ແຕ່ຍັງບໍ່ແລ້ວ. ແມ່ນ. ໃຫຍ່ບໍ່ເຮືອນແມ່? ສອງຫ້ອງ. ສອງຫ້ອງ. ມຸງລົດຊິງ. ໂອ້ ມຸງເອົາລົດຊິງແລ້ວ. ໂດຍ ໂດຍ ໂດຍ. ປາດໂທ້ ໃຫ້ພີ່ນ້ອງເອີຍ ແມ່ ຈົນສາໝົດໄດ໋ລູກ ແມ່ຈົນສາໝົດໃນເມືອງ. ໂອ້. ສາໝົດວ່າ ປ້າລຸງລະຍິງ. ໂອ້. ບໍ່ໃຫ້ສົມບັດ. ເຂົາສາເບິດບ້ານເບິດເມືອງເຮົາເລີຍ. ແມ່ນ. ບໍ່ຢາກໃຫ້ວ່າຊັ້ນຊະ. ທາງພຸ້ນກໍບໍ່ໄດ້ວ່າຫຍັງບໍ່? ໄດ້ຍິນເຂົາສາຈັ່ງຊັ້ນກໍໄດ້ ທັງ ຫຼືເສີຍ? ກໍບໍ່ໄດ້ວ່າເສີຍ ກໍເວົ້າກັນຄັກແນ່. ໂອ້. ກໍໄດ້ເວົ້າ ເວົ້າຄວາມ ເວົ້າ ເວົ້າຄວາມກັນ. ອໍ. ສູ້ກັນ ສູ້ກັນ. ສູ້ກະ ຂ້ານ້ອຍກໍເວົ້າວ່າບໍ່ໃຫ້ ກໍຊິຂໍຢູ່ນຳພັກນຳລັດນຳບ້ານນຳເມືອງ. ໂດຍ. ຂ້ານ້ອຍກໍເລີຍມາສ້າງ ແລ້ວກໍມາປຸກຕູບຢູ່ ກະໄຫວ້ພະຈຳສິນເດ້ ເພິ່ນສອນໃຫ້ໄຫວ້ພະຈຳສິນຢູ່. ບໍ່ມີທາງເລືອກເດ້. ໂດຍ. ບໍ່ມີທາງ ມັນເບິດທາງເລືອກແລ້ວເນາະ. ບໍ່ມີທາງເລືອກ ກໍຂໍວ່າດອກໄມ້ທຽນທູບ. ໂດຍ. ບໍ່ມີທາງເລືອກ ກໍຕ້ອງອາໄສ ແມ່ນ ບຸນສິນນີ້ແຫຼະ. ອາໄສສິນອາໄສທຳ ແລ້ວກໍພີ່ນ້ອງເຫັນ ບ້ານເມືອງເຫັນ. ໂດຍ ໂດຍ ໂດຍ. ແລ້ວກໍເພິ່ນກໍໄປໃຫ້ກິນເຂົ້າກິນນ້ຳວ່າຊັ້ນ. ແມ່ເພິ່ນຈົນບໍ່ຢາກເວົ້າເລີຍພີ່ນ້ອງ ຄວາມເອີ້ນວ່າ ອຸປະສັກມັນເຮັດໃຫ້ເພິ່ນເຈັບຊ້ຳ. ແມ່ນ. ບັນຫາຫຼາຍແນວທີ່ເພິ່ນຕ້ອງທຸກທົນທໍລະມານຜູ້ດຽວ. ແມ່ນ. ບໍ່ວ່າຈະເປັນທັງພໍ່ປູ່ແມ່ຍ່າເພິ່ນກໍໄດ້ເນາະ. ພໍ່ປູ່ແມ່ຍ່າປ້າລຸງກໍ ແຕ່ກີ້ກໍບໍ່ເຄີຍຊິຮ້າຍຊິຫຍັງ ບັດຜົວຕາຍແຫຼະ ຂ້ານ້ອຍກໍບໍ່ຮູ້ວ່າເພິ່ນຊິເວົ້າຫຍັງ ຮ້າຍກໍບໍ່ເຄີຍເວົ້າຖ້ອຍເວົ້າຄວາມ. ໂດຍ. ເປັນຄົນທີ່ດຸໝັ່ນຂະຫຍັນພຽນ. ໂດຍ. ຄັນໄປກໍເຮັດເຫຼົ້າເຮັດຢາໃຫ້ເພິ່ນ ລູກເຕົ້າເພິ່ນໄປຮ່ຳໄປຮຽນ. ໂອ້. ເຂົາເປັນໄພ້ເນາະ. ໂດຍ ໂດຍ. ນັ້ນແຫຼະຄ່ະ ໄດ້ລູກເຈົ້າເປັນເຈົ້າເປັນນາຍແລ້ວກໍ ເພິ່ນກໍລືມບຸນຄຸນນະ. ໂດຍ. ມັນເປັນດາດຮັບໃຊ້ເພິ່ນວ່າ. ໂດຍ ໂດຍ ໂດຍ. ຊາດກີ້ເນາະ. ໂດຍ. ມາຊາດນີ້ກໍເປັນພະຮັບໃຊ້. ກໍດີໃຈວ່າຈັ່ງຊີ້ ຊິໄດ້ຮັບໃຊ້ເພິ່ນເນາະ. ແມ່ນ ແລ້ວກໍວ່າສາທຸເດີວ່າ ຄັນຜູ້ຂ້າມີບຸນວ່າຊີ້. ໂດຍ. ສິ່ງທີ່ຜູ້ຂ້າເຮັດຂໍໃຫ້ເປັນບຸນຜູ້ຂ້າ. ໂດຍ ໂດຍ ໂດຍ. ຈົນສາໝົດບ້ານໝົດເມືອງຫຼາຍຂະໜາດນີ້. ແມ່ຂະນ້ອຍກໍມາເພິ່ງຜູ້ນີ້ ກໍເລີຍມາເພິ່ງອາຈານເພິ່ນນີ້. ແມ່ນ. ໂດຍ ເພິ່ນກໍບອກວ່າ ແມ່ຍ່າເອີຍວ່າ ແນວໃດກໍສູ້ເດີວ່າ ເນາະ ບໍ່ປະບໍ່ຖິ້ມເຈົ້າດອກ ເພິ່ນກໍໄປສົ່ງເຂົ້າສົ່ງນ້ຳ. ໂອ້ ໂດຍ ໂດຍ ໂດຍ. ຄັນວ່າແລ້ວກໍເປັນແມ່ແຕ່ຊາດກີ້ ເນາະ ແລ້ວກໍມາພົບກັບຜູ້ນີ້. ກໍເລີຍຮັກເລີຍແພງກັນ ກໍໂທຫາກັນຄູ່ມື້. ໂດຍ. ອັນນັ້ນກໍເລີຍເວົ້າຊິເພິ່ນ ໂອ້ຍວ່າ ຄັນເພິ່ນມາຢາກເຫັນເພິ່ນເດ້. ໂດຍ ນີ້ແຫຼະ ຂະນ້ອຍດີໃຈເດ້ ຂະນ້ອຍດີໃຈ ໂດຍ ຄວາມປາດຖະໜາຂະນ້ອຍວ່າຢາກເຫັນ ໂດຍ ໄດ້ເຫັນແລ້ວຂະນ້ອຍແຄ້ນ ມັນຢາກໃຫ້ຈັ່ງຊີ້. ໂດຍ ໂດຍ ໂດຍ. ຄືວ່າ ອັນນີ້ກໍ ຄືວ່າເປັນທີ່ບໍລິສຸດຫັ້ນນະ. ອັນນີ້ກໍບາງເທື່ອກໍມີແຕ່ມາເປັນສະພານບຸນໃຫ້ເພິ່ນຊື່ໆ ເຮົາກໍໄດ້ ແມ່ນ ເຮົາກໍບໍ່ໄດ້ມີຫຍັງມາກມາຍດອກ. ແມ່ນ. ເຮືອນຊານລານແປນເຮົາກໍບໍ່ໄດ້ໃຫຍ່ ແມ່ນ. ບໍ່ໄດ້ໃຫຍ່ ບໍ່ໄດ້ມີຄືເພິ່ນດອກ ກໍອາໄສຢູ່ນຳພໍ່ນຳແມ່ຄືກັນ. ແມ່ນ. ເຮົາກໍແຄ່ເປັນສະພານບຸນໃຫ້ເພິ່ນ. ແມ່ນ ເປັນສະພານບຸນໃຫ້ເພິ່ນ. ໂດຍ ກໍແມ່ກໍຮູ້ວ່າ ໂດຍ ເປັນສະພານບຸນເປັນທີ່ຂົວທາງກໍແມ່ນ. ໂດຍ ເປັນຂົວທາງ ສົ່ງບຸນ ສົ່ງກຸສົນໃຫ້ເພິ່ນຜູ້ຮັ່ງຜູ້ມີ ແລ້ວກໍເພິ່ນກໍມາຊ່ອຍ ໂດຍ ລູກມີບຸນຄືກັນ. ໂດຍ ຜູ້ເພິ່ນມີພໍເຫຼືອພໍໃຊ້ ເພິ່ນກໍເຫັນຄວາມທຸກຍາກ ເພິ່ນກໍຊ່ອຍ ເພິ່ນດີຕົນສົງສານເມດຕາ. ແມ່ນ. ນັ້ນແຫຼະ ໜ້ອຍດີໃຈກໍເລີຍນ້ຳຕາຢາກອອກ. ໂດຍ. ເລົ່າປະຫວັດໃຫ້ຟັງ. ຟັງກໍເປັນຕານ້ຳຕາຕົກນຳເລີຍ ພີ່ນ້ອງເອີຍ. ໄປບວດຫັ້ນ ບໍ່ໄດ້ແມ່ນຊິບວດວ່າຈົງຜົມໃດ. ອໍ ໄປບວດ ໂກນ ໂກນຜົມເລີຍ. ໂອ້ ຈັກປີໄດ້ບວດຊ່ວງນັ້ນ? ໄປບວດຫັ້ນກະບໍ່ໄດ້ເຫິງ ຂະໜາດໄປບວດວ່າ ຄືວ່າເດືອນປາຍນີ້ແຫຼະ. ໂອ້. ໄປບວດແລ້ວກໍມາຄິດເປັນຫ່ວງວ່າ ເພິ່ນແປງມາໃຫ້ຢູ່ນຳດອກໄມ້ທຽນຄູ່ ແລ້ວກໍ ໂດຍ ຄັນເວົ້າແລ້ວກໍໄປຂໍສິນນຳເພິ່ນ. ໂດຍ ໂດຍ ໂດຍ. ໄປມື້ວານນີ້ກໍຄຸນແມ່ວ່າຕັດກິເລດຕັນຫາເສຍຍາວ. ຍັງຕັດບໍ່ໄດ້. ໂດຍ. ກໍຂໍບວດຈິດຢູ່ໃນຫັ້ນແຫຼະ ໃນວັດ. ອ່ະ ແມ່ພີ່ນ້ອງເອີຍ ຊີວິດ ເອື້ອຍເພິ່ນຊື່ຫຍັງແຫຼະແມ່? ຈັກຊິເອີ້ນເອື້ອຍ ຈັກຊິເອີ້ນແມ່? ຊື່ຂະນ້ອຍບໍ? ໂດຍ. ໂດຍ ຊື່ອັນນ່າ ແມ່ໄພທູນ. ໂອ້ ແມ່ໄພທູນ. ແມ່ໄພທູນ ເນາະ ຄຳມະນີວົງ. ໂດຍ ແມ່ໄພທູນ ຄຳມະນີວົງ. ໂດຍ. ໂດຍ ໂດຍ. ຈ້າ ຫາກໄປມື້ໜ້າມື້ໃນກໍຊິຖາມຂ່າວຄາວເພິ່ນ. ໂດຍ ໂດຍ ໂດຍ. ໂອ້ຍ ກ້ອງນີ້ກໍມືດໆມົວໆ. ໂດຍ. ມັນບໍ່ຖືກ ຖ່າຍຮູບຂະນ້ອຍເລີຍ. ໂດຍ ໂດຍ. ຖ່າຍນ້ຳຕາໄຫຼ. ເປັນບຸນກຸສົນ. ໂດຍ ໂດຍ ໂດຍ. ຂໍໃຫ້ເປັນບຸນກຸສົນຂອງຂະນ້ອຍເດີ ມາເຫັນໜ້າເຫັນຕາ. ໂດຍ. ໂອ້ຍ ອັນນີ້ກໍບໍ່ໄດ້ມີຫຍັງຫຼາຍດອກ. ອໍ ທາງນີ້ກໍ ບໍ່ມີຫຍັງ ໂດຍ ກໍພົບໜ້າພົບຕາ. ໂດຍ ກໍຄັນເວົ້າແລ້ວກໍຖືວ່າບຸນແຫຼະເນາະ. ເນາະ. ມາພົບມາພໍ້ ມາພົບມາພໍ້ກັນ. ກໍສົມຄວາມຂະນ້ອຍວ່າ ໂອ້ຍ ອາຈານແມ່ເອີຍ ຄັນເພິ່ນມາໃຫ້ຂະນ້ອຍເຫັນເພິ່ນແດ່ເດີ. ຂະນ້ອຍວ່າຈັ່ງຊີ້. ໂດຍ ໂດຍ. ແລ້ວກໍມາເຫັນນະດີ. ອັນນີ້ກໍຕັ້ງໃຈຊິມາແຕ່ມື້ວານ ວານນີ້ກໍຊ້ຳວ່າຕົວະເພິ່ນ ໄປພັດຝົນຕົກ ກໍເລີຍບໍ່ໄດ້ຖືເຂົ້າມາ ຖືຄົນເຂົ້າມາບໍ່ໄດ້. ໂດຍ. ຄິດວ່າເບິ່ງພະຍາກອນອາກາດໃນໂທລະສັບວ່າມື້ນີ້ຝົນບໍ່ຕົກ. ຊ່ວງເຊົ້າຝົນບໍ່ຕົກ ກໍເລີຍແມ່ນອີ່ຫຼີ. 7-8 ໂມງ 9 ໂມງກໍຍັງບໍ່ຕົກ ປະມານທ່ຽງພຸ້ນແຫຼະ ເພິ່ນເລີ່ມມາອີກແລ້ວ. ກໍເລີຍພາວເອົາເຂົ້າມາໃຫ້ເພິ່ນ. ດີໃຈນຳ. ໂດຍ ໂດຍ ໂດຍ. ເອົາ ຂອບມົກຂອບໃຈຫຼາຍໆ. ອັນນີ້ກໍບໍ່ມີອີ່ຫຍັງຄືກັນນັ້ນແຫຼະ ຄືວ່ານັ້ນແຫຼະ. ລູກກໍ ເຂົ້າໃຈ. ແມ່ຈັກປີແລ້ວ ຂໍອະນຸຍາດຖາມ? ອາຍຸຂອງແມ່ນີ້ຊິເຂົ້າ 60. ແນ່ ໂອ້. ເຮັດຫຍັງບໍ່ໄດ້ເລີຍ. ລູກກໍ 30 ເນາະ. 30 ປີ. ໄປຢູ່ນຳຜົວຫັ້ນ ໄປຢູ່ນຳຜົວຫັ້ນໄດ້ 25 ປີ. ໂອ້ 25 ປີ. ເພິ່ນຕາຍນີ້ກໍໄດ້ເທົ່າໃດ? ຈັກປີແລ້ວເພິ່ນເສຍ? ເພິ່ນເສຍນີ້ກໍ 7 ປີ. ປາດໂທ້ 7 ປີແລ້ວ. ແລ້ວກໍມາສູ້ນີ້ ໄດ້ສູ້ເຮັດຫຍັງ ເຮັດເຫາະເຮັດເຮືອນ. ໂດຍ ໂດຍ. ບ້ານເມືອງກໍໄປຊ່ອຍແມ່ ກໍແມ່ກໍວ່າບໍ່ມີໃດ ເງິນຊ່ອຍ. ຕ່າງແຕ່ວ່າເພິ່ນຍັງເຮັດບໍ່ແລ້ວເນາະ. ແມ່ນ. ໂດຍ ໂດຍ. ເພິ່ນກໍຊິງົບ ອັນຂະນ້ອຍອັນເຮັດບາງແລ້ວນີ້ເດ້ ມີເສົາເນາະ ມີເສົາສາມເສົາເກາະທາງໜ້າ ເພາະວ່າມີຮູບພະຍານາກໃນບານປະຕູຂະນ້ອຍນະ. ໂອ້ ມີພະຍານາກພ້ອມ. ຮູບພະຍານາກ ເພາະວ່າເພິ່ນແປງມາວ່າຜູ້ໃດຊິມີບຸນໃຈໃສສັດທາມາສ້າງໃນບ້ານນັ້ນເດ້ ມາສ້າງ ເພິ່ນເຈັບເປັນແລ້ວມາຫາຂະນ້ອຍ. ໂອ້ ມາຫາຂະນ້ອຍແລ້ວເພິ່ນວ່າ ເອີ ເປັນເຊື້ອຊາດພະຍານາກ ເພາະວ່າຂະນ້ອຍຊື່ຊາດກໍເປັນເຊື້ອຊາດພະຍານາກລົງມາເກີດ ຈັ່ງຊີ້ແຫຼະ. ແລ້ວກໍບັດນີ້ເພິ່ນໄດ້ມາສ້າງ ມາສ້າງແລ້ວ ມາເກາະເສົາອອກງານແລກນີ້. ໂດຍ. ເສົາລົ້ມ. ແນ່. ເສົາລົ້ມແລ້ວບັດໄດ້ແຕ່ສອງເສົາ ເສົາໂຕໜຶ່ງມັນລົ້ມ. ໂອ້ ເພາະວ່າບໍ່ມີໃຜຊ່ອຍເດ້. ໂດຍ. ແຕ່ມາຕັ້ງໃຫ້ແລ້ວຂະນ້ອຍກໍກ້ອຍປູນເນາະຜູ້ດຽວ. ໄດ້ສອງເສົາ ເສົາທີສາມໄປຖອກໃສ່ຜູ້ດີຂີ້ຕຶ້ມລົງ. ຫັກບໍ່ລະເສົາ? ຫັກ. ເອົາໂກຍວ່າ ບໍ່ແລ້ວຊ້ຳ. ບໍ່ແລ້ວ ກໍເທົ່າດຽວນີ້ ເທົ່າດຽວນີ້ເລີຍ. ໂດຍ ແລ້ວກໍພະຍານາກກໍ ປະຕູພະຍານາກກໍ ປະຕູພະຍານາກຄູ່ ໂດຍ ໂດຍ. ເປັນຜູ້ມາຊ່ອຍ. ພະຍານາກນີ້ມີຊື່ບໍ່ແມ່? ພະຍານາກຫັ້ນມີຊື່. ໂອ້. ຊື່ອັນເຈົ້າຂອງພະຍານາກຫັ້ນເພິ່ນຮ້ອງວ່າ ພະຍານາກຂອງສົມບັດຂະນ້ອຍນີ້ນະ. ໂອ້ ສົມບັດເກົ່າແຕ່ຊາດກ່ອນ. ແມ່ນ ເພິ່ນກໍເລີຍມາເກີດໃນຊາດນີ້ ແລ້ວໃຫ້ຜູ້ນັ້ນມາສ້າງ ຄົນນັ້ນ ຄົນເຊໂນມາສ້າງ ເຈັບເປັນເດລູດເລີຍມາຫາແມ່. ໂດຍ ໂດຍ ໂດຍ. ມາຫາແມ່ ແລ້ວກໍເລີຍເວົ້າວ່າ ເອີ ຖືເສື້ອສາບໃສ່ໄລ່ລອງ ເອົາກິນນ້ຳໃຫ້ຕຸກດຽວນີ້ ຕຸກກະຫົວເສືອນີ້. ໂດຍ. ແລ້ວເມືອແລ້ວເພິ່ນດີ 3 ເດືອນ ແລ້ວເພິ່ນເລີຍເອົາມາເຮັດ. ເພິ່ນກໍດີມາທາງແມ່ເພິ່ນເລີຍ ເພິ່ນມາສ້າງໃຫ້ແຫຼະ. ໂດຍ ໂດຍ. ໃບບຸນຂອງແມ່ພັດຊິມາເກາະອອກມາຫັ້ນວ່າເສົາສາມເສົາຊິເກາະ. ໂດຍ ວ່າຊິເກາະສາມເສົາມາ ມັນບໍ່ໄດ້ ບໍ່ມີເງິນຫັ້ນນະ. ກໍເລີຍປະຕູຫັ້ນກໍຈົນຊິເປື່ອຍແລ້ວ ປະຕູນະ. ໂດຍ. ເປັນພະຍານາກ. ໂດຍ. ຈົນມັນຫຍ້ອຍເລີຍ. ໂອ້ ສະແດງວ່າເພິ່ນກໍນັບຖືທາງພະຍານາກນຳເນາະ. ແມ່ນ. ໂອ້ ດີ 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 ນັບຖືພະຍານາກໄປພີ່ນ້ອງ. ເຫັນແມ່ຜູ້ໜຶ່ງ ແມ່ຜູ້ນີ້ແຫຼະນີ້ ຜູ້ທີ່ຊ່ອຍລຸງອາດນີ້ ເພິ່ນກໍຖືພະຍານາກຄືກັນ ເພິ່ນໄຫວ້ພະ. ແມ່ຜູ້ຊ່ອຍນັ້ນ. ແມ່ນ. ກໍເປັນແບບຊີ້ໄດ໋ ສະພານ ຂະນ້ອຍເວົ້າວ່າຊິເປັນໃບບຸນເກີດ ຂະນ້ອຍນຶກວ່າໃຫ້ມາພົບເຈົ້າ. ໂອ້. ເອີ ໂດຍ ຂະນ້ອຍນຶກວ່າ ສາທຸເດີອາຈານແມ່ ວ່າຄັນເພິ່ນມາແລ້ວກໍຂະນ້ອຍຢາກເຫັນໜ້າເພິ່ນ. ໂດຍ. ຄັນແມ່ນວ່າເປັນໃບບຸນຂອງຂະນ້ອຍ ໃຫ້ຂະນ້ອຍເຫັນໂລດ ມື້ໃດຂະນ້ອຍໄປ. ໂດຍ ໂດຍ ກໍໄດ້ເຫັນກັນອີ່ຫຼີ. ໄດ້ເຫັນອີ່ຫຼີ ແລະຄັນວ່າເພິ່ນເປັນສາຍເຊື້ອພະຍານາກ ອັນນັ້ນແຫຼະແມ່ນ ເປັນເຊື້ອຊາດບຸນຄຸນນີ້ແຫຼະ ຈັ່ງມາບອກເຈົ້າ. ສະແດງວ່າເປັນຍ້ອນບຸນ ເປັນຍ້ອນ ບຸນ. ເອີຍ ພະຍານາກເພິ່ນເອີ້ນໃຫ້ມາພໍ້ກັນອີ່ຫຼີ ພີ່ນ້ອງ. ແມ່ນ. ແມ່ເພິ່ນກໍຖືພະຍານາກສາມ ຫ້າພະອົງພຸ້ນເດ້. ແມ່ນ. ອັນລູກເປັນບໍ່ຈື່ຊື່ປານໃດ ຫ້າພະອົງເພິ່ນ ຄອງແມ່ ໃຫ້ຄອງພະຍານາກ. ໂອ້ ນາງນີ້ ຂະນ້ອຍນີ້ເປັນເຊື້ອຊາດພະຍານາກມາເກີດ. ໂອ້ ໂດຍ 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 ແຕ່ລູກກໍບໍ່ເຂົ້າໃຈຄືກັນກ່ຽວກັບພະຍານາກຫັ້ນນະ ແຕ່ວ່າເຫັນເພິ່ນຖືວ່າແມ່ນີ້ນັບຖືພະຍານາກ ແມ່ນ ພະພຸດທະເຈົ້າ. ແມ່ນ. ພະພຸດທະເຈົ້າກັບພະຍານາກນີ້ຮ່ວມກັນ ເຫັນວ່າ ແມ່ນ ພະຍານາກນີ້ເພິ່ນມາເບິ່ງເມືອງມະນຸດຫຼາຍ ເພາະວ່າ ໂດຍ ເພິ່ນວ່າມະນຸດນີ້ບໍ່ມີສິນທຳຫຼາຍ ແລະຈັ່ງທຸກຈັ່ງຍາກ ເນາະ ບໍ່ມີສິນບໍ່ມີທຳ. ບໍ່ມີສິນບໍ່ມີທຳ ແລະພະພຸດທະເຈົ້າແຕ່ງພະຍານາກຂອງພະພຸດທະເຈົ້າໂດຍກົງລົງມາ. ໂດຍ ໂດຍ. ຫຼໍ່ຫຼອມຂອງພະຍານາກຫັ້ນເດ້ ຄູ່ມື້ນີ້ເດ້. ໂດຍ. ມາຮັກສາມະນຸດມະນາ. ໂດຍ. ອັນເວົ້າຈັ່ງຊີ້ກໍເພິ່ນຊິຮູ້ ຄັນວ່າຂະນ້ອຍເປັນຊິສອນໃຫ້ເພິ່ນຟັງ ເນາະ. ໂດຍ ເພິ່ນກໍຊິເບິ່ງຄລິບຢູ່ດອກ. ໂດຍ ໂດຍ ເພິ່ນຊິເບິ່ງຄລິບ ເພິ່ນເຂົ້າໃຈ ເພາະວ່າເພິ່ນກໍຖືແນວນີ້. ແມ່ນ. ແຕ່ວ່າເວົ້າງ່າຍໆ ຖ້າຄົນມັນຄືກັນ ທາດເຂົ້າກັນ ແມ່ນ ວິຈະລິດເຂົ້າກັນ ແມ່ນ ແຄ່ເຫັນລັກສະນະການເວົ້າການວ່າ ເພິ່ນກໍຊິເຂົ້າໃຈກັນໂລດ. ແມ່ນ ຫັ້ນນະ ເຂົ້າໃຈໂລດ. ແຕ່ວ່າລູກຫັ້ນຍັງໜຸ່ມຍັງນ້ອຍ ຍັງບໍ່ຮູ້ແນວໝູ່ນີ້. ໂດຍ. ຍັງບໍ່ຮູ້ກະ ຕົວໃດດີກະນົບກາບໄຫວ້ໄວ້ກ່ອນ. ບໍ່ໄດ້ລົບຫຼູ່ ແມ່ນ ມິນທານດອກ ແຕ່ວ່າກະເຄົາລົບຄືເກົ່າເບິດ. ພະພຸດທະເຈົ້າແດ່. ພະພຸດທະເຈົ້າເພິ່ນຊັ້ນ ກໍເພິ່ນຄັນວ່າບໍ່ນັບຖືພະຍານາກ ພະພຸດທະເຈົ້າເປັນຫຍັງຊິເຮັດສິ່ງຈັ່ງມີພະຍານາກ ນະ ເນາະ. ໂດຍ. ພະພຸດທະເຈົ້າກັບພະຍານາກກໍເປັນບຸນຮ່ວມກັນ. ເປັນບຸນຮ່ວມກັນວ່າຊັ້ນເຖາະ. ແມ່ນ ຄືເຮົານີ້ແຫຼະ ຂະນ້ອຍມານີ້ ໂອ້ ຢາກນົບວ່າ ໃຫ້ເພິ່ນມາເຫັນຂະນ້ອຍເດ້ ຂະນ້ອຍຢາກເຫັນເພິ່ນ ຫຼືວ່າຊິ ໂດຍ ເພິ່ນມາເຫັນ ໂດຍ ອະດີເນາະ. ຄັນຂະນ້ອຍເລົ່າປະຫວັດນີ້ກໍຄວາມທຸກຄວາມຍາກຂອງຂະນ້ອຍນີ້ເຖິງຂັ້ນ ເຖິງຂັ້ນຈົນຕາຍຄືນ. ໂອ້. ວ່າຕາຍເພິ່ນກໍໄລ່ໜີຈາກບ້ານ ບໍ່ໄດ້ເປັນປອບເປົ່າໂພງຜີ ຮັກກັນດີໆນີ້ແຫຼະ ເພິ່ນບໍ່ຢາກໃຫ້ສົມບັດໝັ້ງມູນສູງໆ. ຄັນຊິວ່າເປັນກໍເປັນແຕ່ນ້ອຍເນາະ ອັນນີ້ຈົນໄດ້ລູກສີ່ຫ້າຄົນແລ້ວເນາະ. ແມ່ນ. ບໍ່ແມ່ນຈັ່ງວ່າ ຊິໄປຮຽນນີ້ ສາມຄົນບໍ່ໄດ້ໄປໃສ. ແມ່ນ. ເມືອງໄທແມ່ກໍຍັງບໍ່ໄດ້ໄປ ຍ້ອນຟັງຄວາມພໍ່ຄວາມແມ່ໄດ້. ໂດຍ. ແລະຂະນ້ອຍກໍຢູ່ໃນຈັ່ງຊີ້ແຫຼະ ກໍຟັງຄວາມພໍ່ຄວາມແມ່ ບັດໄປນຳຜົວແລ້ວບໍ່ຟັງ. ໂດຍ. ຈັ່ງຊີ້ ແລ້ວກໍວ່າຖຽງແມ່ວ່າ ເອີຍ ແມ່ ຄັນບໍ່ໃຫ້ໄປນຳຜົວນີ້ ແມ່ຮັກພາເອົາຜົວ ກໍວ່າຈັ່ງຊີ້. ດຽວນີ້ພໍ່ແມ່ຂອງແມ່ນີ້ກະຍັງບໍ່? ບໍ່ມີໝົດ ໄປເບິດແລ້ວ. ໄປໝົດແລ້ວ. ໂອ້. ອ້າຍເອື້ອຍນ້ອງເດ້? ອ້າຍເອື້ອຍນ້ອງກໍມີ ເພິ່ນກໍຄອບຄົວເພິ່ນ. ຄັນວ່າເພິ່ນໄຮ່ນາຕາກ້າກໍບໍ່ຫຼາຍ. ໂອ້. ກໍບໍ່ກຸ້ມພົບກຸ້ມກິນ ກໍເລີຍຄັນຊິໄປເວົ້າທາງຝ່າຍເອື້ອຍນ້ອງໄດ້ນີ້ ແລະ ບໍ່ມີ ທາງຝ່າຍບ້ານຜົວນີ້ມີ ແຕ່ເພິ່ນບໍ່ໃຫ້. ໂອ້. ມັນຂັດໝ່ອງນີ້ເນາະ ເພິ່ນມີຢູ່ແຕ່ເພິ່ນບໍ່ໃຫ້. ແມ່ນ ບໍ່ມີ ບໍ່ແມ່ນເພິ່ນບໍ່ເບິ່ງ ກໍເບິ່ງຫູດູແຕ່ຕາ. ໂດຍ ແຕ່ວ່າມັນບໍ່ມີສົມບັດຫຼາຍ ພໍ່ແມ່ ໂດຍ ເຮົາເນາະ ເຮົາກໍຢູ່ໄປແບບຊີ້ແຫຼະ. ໂດຍ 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 ເຂົ້າໃຈ ເຂົ້າໃຈ. ອ່ະ ໃຫ້ພີ່ນ້ອງເອີຍ ອັນນີ້ຄື ຂອບໃຈເດີ. ໂດຍ ຂອບໃຈເຊັ່ນກັນ. ເອື້ອຍຫຍັງກໍລືມລະ ແມ່ຫຍັງ ຈັກຊິເອີ້ນແມ່ ຈັກຊິເອີ້ນເອື້ອຍ ເອີ້ນແມ່ຊະ. ເອີ້ນຈັ່ງຊີ້ ເອີ້ນວ່າ ເອີ້ນ ແມ່ໄພທູນ. ແມ່ໄພທູນເນາະ. ໂດຍ ແມ່ໄພທູນ ຢູ່ໃນປຶ້ມສຳມະໂນຄົວ ຊື່ແມ່ແບບຊີ້. ໂອ້ ເອີ້ນແມ່ໄພທູນເດີພີ່ນ້ອງ ຊື່ແມ່ໄພທູນ. ເອົາ ຈັ່ງໃດກໍຂອບມົກຂອບໃຈທີ່ເຂົ້າຮ່ວມລາຍການນຳລຸງອາດ. ໂດຍ ມື້ໜ້າມາໃນອາດຊິໄດ້ໄປ ໂດຍ ໄປຫາ ແມ່ພີ່ນ້ອງ. ໂດຍ ຖ້າມີເວລາຊິໄດ້ໄປຫາ ກໍບໍ່ໄດ້ໄກດອກເມືອງຊົນ ໂດຍ ກໍສ່ຳວ່າໃກ້ບ້ານດຽວກັນແຫຼະພີ່ນ້ອງ. ໂດຍ ໂດຍ ສາທຸ ຂອບມົກຂອບໃຈ. ໂຕນີ້ກໍເລີຍ ເອົ້າ ມາເລົ່າປະຫວັດ ມາເລົ່າປະຫວັດ ເພິ່ນກະສະອຶກສະອື້ນນັ້ນແຫຼະ ພີ່ນ້ອງເອີຍ. ຄວາມທຸກຍາກ ເພິ່ນ ອຸປະສັກບັນຫາແຕ່ລະຄົນບໍ່ຄືກັນ. ໂດຍ. ຄວາມເຈັບຊ້ຳນ້ຳໃຈຂ້າງໃນ. ໝົດແລ້ວເນາະ ເນາະ ດຽວ ໂອ້ ໝົດຫຼາຍເລີຍ ເຮືອນ. ມັນອັນນີ້ໄວ້ພີ່ນ້ອງ ມົດມັນຍ້າຍຮັງ ມີແຕ່ມັນເອົາລູກນ້ອຍອອກມານີ້ ບໍ່ຂ້າມັນເດີ ພະຍາຍາມຢ່າຂ້າມັນ ກະຢ່າມັນ ມັນຍ້າຍຮັງຊື່ໆ ຈັ່ງໃດມັນກະຍ້າຍເບິດແຫຼະ. ເອົາໄປພີ່ນ້ອງ ເຮົາຊິຈົບລາຍການພຽງເທົ່ານີ້ ແລ້ວຈັ່ງມາຕໍ່ລຸງອາດຕໍ່ໃຫ້ພີ່ນ້ອງເອີຍ. ເອົາ ເມື່ອກີ້ສົນທະນາກັບແມ່ໄພທູນເນາະ ສົນທະນາກັນແລ້ວ ແລ້ວກະຊິໄດ້ສົນທະນາກັບລຸງອາດ ພໍດີແມ່ໄພທູນກັບແມ່ຫຍັງລະ ລືມແຫຼະ ແມ່ໄພທູນ ກັບແມ່ໄພທູນກັບແມ່ຄູນະ ອັນນີ້ບໍ່ ອິນທູອອນ ແມ່ອິນທູອອນ. ເຊົ້ານີ້ກະທ່ອງຊື່ເພິ່ນຢູ່ ຈື່ແປັບດຽວເພິ່ນລືມແລ້ວ. ເອົາ ເພິ່ນຊິໄດ້ໄປຫາຍຸງຫາ ໄປຫາໝໍ ໄປຫາໝໍຄລີນິກເຮົານີ້ແຫຼະເນາະ. ໄປເຊັກ ເພິ່ນວ່າແມ່ໄພທູນນີ້ເພິ່ນບໍ່ສະບາຍໃນທ້ອງ ພີ່ນ້ອງ ມີອາການປວດໃນທ້ອງ ເພິ່ນກໍເລີຍໄປເຊັກຮ່າງກາຍເນາະ. ຊິຈົບພຽງເທົ່ານີ້ກ່ອນ. ໂດຍ ສະບາຍດີ.